ເຮັດວລັອກນັ້ນເອງ. ໃນເວລານີ້ກໍຈະປະມານນີ້ເນາະ. ໂອເຄ ເຮົາຈະໄປລ້າງໜ້າກັນກ່ອນເລີຍ. ນີ້ຈະເປັນຜ້າເຊັດ. ໂອເຄ ທຸກຄົນ ເຮົາໄດ້ລ້າງໜ້າແລ້ວ. ໂອເຄ ແປັບໜຶ່ງ. ຕໍ່ໄປເຮົາກໍຈະສີແຂ້ວກັນເລີຍ. ນີ້ເນາະ. ນີ້ທຸກຄົນ ເຮົາໄດ້ລ້າງໜ້າແລ້ວແລ້ວ. ໂອເຄ ຕໍ່ໄປເຮົາກໍຈະມາກິນອັນນີ້. ມັນຕົກ. ດຽວໆ ເຮົາຈະມາກິນກັນເລີຍ. ແຕ່ລະມື້ເຮົາກິນອັນນີ້ທຸກເທື່ອເລີຍ. ດຽວເຮົາຈະເອົາບັນຍາກາດຢູ່ນອກໃຫ້ເບິ່ງ. ອັນນີ້ເຮົາຢູ່ໃນຫ້ອງ ແຕ່ວ່ານີ້ກໍຈະເປັນນົມທີ່ເຮົາຈະມາກິນ. ດຽວເຂົ້າໄປແກະກັນເລີຍ. ເຮົາຈະອອກໄປນອກກັນເລີຍ. ນີ້ຈະບັນຍາກາດທາງນອກ ແຕ່ວ່າດຽວເຂົາເຈົ້າຍັງບໍ່ຕື່ນ ແລ້ວເຮົາຕື່ນຜູ້ດຽວ. ບັນຍາກາດອີກຕໍ່ໄປ ເຮົາກໍຈະມາແງະໃສ່ຫຸງຕີນ. ໂອເຄ ມາໃສ່ກັນເລີຍ. ໃສ່ຫຸງຕີນແລ້ວເຮົາກໍຈະໄປແອບກາຍ. ໂອເຄ ຖ້າແປັບໜຶ່ງ. ນີ້ກໍຈະໄດ້ ຖ້າ ກໍຈະປະມານນີ້ເນາະ ຫຸງຕີນ. ໂອເຄ ເຂົ້າໄປໃສ່ຫຸງຕີນແລ້ວກ່ອນ. ໃສ່ແລ້ວແລ້ວ ທຸກຄົນເບິ່ງຫຸງຕີນ ໂຄດເວີວັງອະລັງການ. ໂອ້ຍ ໂອເຄ ເຮົາຈະໃສ່ຫຸງຕີນ ແລ້ວກໍດຽວຈະອອກໄປລຸ່ມ. ໂອເຄ ໄປກັນເລີຍ ວ່າຕອນໄປລຸ່ມນັ້ນເອງ. ຕື່ນກ່ອນ ອ້າຍຈົວຍັງບໍ່ທັນມາ. ເນາະ ເລີ່ມວ່າເຮົາຕື່ນກ່ອນອ້າຍຈົວ ບໍ່ເທື່ອ. ດຽວນີ້ມັນແບບເລີ່ມແຈ້ງຂຶ້ນ ແຕ່ວ່າຢູ່ຫັ້ນນີ້ກໍເລີຍແຈ້ງ. ເວລາເຮົາຍ່າງມາເຫັນເຂົາເຈົ້າກໍ່ສ້າງ. ໂອເຄ ເຮົາຈະຍ່າງໄປອີກໜ້ອຍໜຶ່ງ ກໍຈະຮອດອີກ ຈະສູງຂຶ້ນນີ້. ນັ້ນແຫຼະ ແລ້ວ ແຕ່ກະສຳລັບມື້ນີ້ເຮົາຂໍລາໄປກ່ອນ ເຈີກັນໃນຄລິບໜ້າ. ອັນຕອນອອກກຳລັງກາຍເຮົາລືມຖ່າຍໃຫ້ເບິ່ງ ແຕ່ຕ້ອງຂໍອະໄພໄປກ່ອນ. ກັບຂ້າວ ກັບຂ້າວ.